ດຽວຊິພາໄປເບິ່ງສວນຜັກບໍ່? ເບິ່ງສວນຜັກເຈົ້ານະ ທາງບ້ານນະ. ຮະ? ຍັງບໍ່ໄດ້ເກີດຊ້ຳ. ມັນລົ້ມເດ້ ຈັກມັນລົ້ມຢູ່ໃສ. ອໍ ໂຕ ໂອ້ ໝູ່ບ້ານນີ້ເພິ່ນນີ້ ເພິ່ນເຮັດຫຍັງນ້ອງສອນນະ? ເຂົາຂຶ້ນມາພຸ້ນ. ນະ? ເຂົາຂຶ້ນມາພຸ້ນ. ຕາຍແລ້ວ. ຫຶ? ຕາຍແລ້ວ. ຕາຍແລ້ວ. ເສຍແລ້ວ. ໄປໃສລະກິນນີ້? ເຮີບ ເອົາ ເຮັດ ໂອ້ ຍໍຜູ້ດຽວເລີຍບໍ່ນະ? ຂໍໄດ້ ຂໍໄດ້ ລົ້ມຫັ້ນໄດ້ ທັບສັນໄດ້ຮະ. ໂອ້ ໂຕ ໜ້ອຍເນາະ. ເອົາຕັ້ງຫັ້ນບໍ່ ຫຼືຕັ້ງພີ້? ເອົາຕັ້ງພີ້ກໍໄດ້ມາ. ໂອ້ຍ ຍໍຄົນດຽວເລີຍເນາະ ສະບາຍແລ້ວຊະດຽວນີ້. ເອົາ ພີ່ນ້ອງເນາະ ເອີ້ນນຳໝູ່ເກີດກໍບໍ່ທັນ. ໄປໄດ້ ໄປໄດ້. ເອົາ ບໍ່ໄດ້ເຫັນໜ້າຄ່າຕາກັນຫຼາຍມື້ເນາະ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ໄດ້ຄືບໍ່ເຫັນໜ້າເຫັນໜວດ? ມື້ວານນີ້ໄປຂຶ້ນມັນບໍ່? ຂຶ້ນມັນເຂົາຢູ່ແຄມທາງ. ອໍ ຂຶ້ນມັນເພິ່ນຢູ່ແຄມທາງ. ກິນເຂົ້າແລ້ວມື້ນີ້? ຍັງບໍ່ໄດ້ກິນ ຂ້ອຍກໍກິນອັນນັ້ນ. ໂອເຄ ໄປຫາອາຈານມາໄປ ວ່າໃຫ້ຊື້ເຂົ້າມາສູ່ກິນມື້ນີ້. ບໍ່ ກິນໂລດ. ກິນແນວໃດ ຊື້ມາກິນນຳກັນ ວ່າຊິກິນໂລດ. ເອົ້າ ໝໍນີ້ ກິນແລ້ວ. ບໍ່ ໄປເອົາຈານມາ ໄປ ໄປເນາະ. ກິນເລີຍນີ້. ເອົາ ກິນຍັງບໍ່ໄດ້ກິນ ມອບເອົາຈານມາກິນນຳກັນ. ເອີຍ ບໍ່ມາຫາໄດ້ຊະເນາະ. ເຫັນໜ້າເຫັນໜວດແຕ່ຫຼາຍມື້ ມັນເອົາເຂົ້າມາສູ່ກິນ ເພາະວ່າບໍ່ກິນ ເພາະວ່າແລ້ວກັນແລ້ວນີ້ເນາະ. ອ່ະ ພີ່ນ້ອງເນາະ ໃສ່ໄດ້ຫຍັງມາກິນມື້ນີ້ ໄດ້ ປີ້ງຈາມເນາະ ກັບເຂົ້າໜຽວ. ດຽວຊິແບ່ງໄປໃຫ້ທາງອາເຈືອງສອງປີ້ງ ແລ້ວເຮົາກິນສອງປີ້ງກໍພໍລະພີ່ນ້ອງເນາະ. ເອົາ ແຕ່ດົນເດ້ພີ່ນ້ອງເນາະ ບໍ່ໄດ້ເຂົ້າມານີ້ກໍໄດ້ ມັນຈະດົນເນາະພີ່ນ້ອງເນາະ ບໍ່ເຫັນນ້ອງເພິ່ນ ນ້ອງເພິ່ນໄປວຽກ. ອ່ະ ເອົາ ພີ່ນ້ອງເນາະ ນີ້ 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 ໂອ້ ໜໍ່ໄມ້ບໍ່? ໜໍ່ໄມ້. ເອົານີ້ແບ່ງໄວ້ໃຫ້ອາເຈືອງ ຄົນລະສອງປີ້ງເນາະ. ເອົາ ພີ່ນ້ອງເນາະ ກ່ອນອື່ນເດີ ທາງບ່າວເຜິ້ງເນາະ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານ ທີ່ເຂົ້າມາຊົມຊ່ອງຢູທູບບ່າວເຜິ້ງເທື່ອຫຼາຍຄືເກົ່າພີ່ນ້ອງເນາະ. ຫຼາຍມື້ເດ້ບໍ່ໄດ້ເຫັນນ້ອງສອນພີ່ນ້ອງເນາະ. ໄປວຽກບໍ່ນ້ອງສອນ? ເປັນໄດຜັກຫຍ້າເຮົາ? ງາມ. ເນາະ ອາເຈືອງບໍ່ເຫັນຢູ່ເຮືອນເນາະ. ສາມມື້ເຂົາໄປງຳຫົວ ງຳຈັກແລ້ວວ່າ ນ້ຳໄຫຼ ງຳໄຫຼແລ້ວ ຄືກະບິດໄທເນາະ ຄັກ ງຳໄຫຼແລ້ວ. ເອີ ເພິ່ນປ່ອຍນ້ຳມາແລ້ວ ແຕ່ວ່າອັນຫວຽດເພິ່ນຂຸດຫຍັງນີ້ແຫຼະ ມັນຖືກທໍ່ນ້ຳປະປາໃຫຍ່ເຂົາ ມັນແຕກ ເຂົາຍັງສ້ອມຢູ່. ເອົາ ພີ່ນ້ອງເນາະ ກິນເຂົ້າກິນນ້ຳຊະກ່ອນ ຈັກໜ່ອຍຈັ່ງພາໄປລຸງເລາະເບິ່ງສວນຜັກເນາະ. ມື້ວານນີ້ລາວໄປກົນມັນບໍ່ຊອນ? ກົນມັນແຄມທາງ. ເອີ ວານນີ້ຂຶ້ນ ພັກຜ່ອນກ່ອນ ຄໍກໍເຈັບອອດແອດໆຢູ່. ເພິ່ນເປັນຫຍັງເກາະ? ເປັນໄຂ້. ເນາະ ເພິ່ນບໍ່ສະບາຍພີ່ນ້ອງເນາະ. ເອົາ ຈະເລີຍໄປອັນຖາມຂ່າວຖາມຄາວເພິ່ນພີ່ນ້ອງເນາະ. ຂໍໂຈະກິນເຂົ້າຄຳໃຫຍ່ໆກ່ອນ. ເອົາ ພານ້ອງສອນກິນເຂົ້າ ລາວເວົ້າຈົນໄດ້ເຂົ້າ ລາວຊິຄຸອອກແຕ່ປາກແລ້ວຈັກໜ່ອຍນີ້. ເອົາ ເວົ້ານົວຫົວມ່ວນຊິເດີພີ່ນ້ອງເດີ. ເອົາ ພີ່ນ້ອງເນາະ ໂອ້ ກິນຈົນເມື່ອຍ ບໍ່ເບິດສອງປີ້ງນີ້ກໍໄດ້ເນາະ. ເອົາ ຖ້ານ້ອງຊອນໄປກິນເຂົ້າຊະກ່ອນເນາະ. ດຽວຊິພາໄປເບິ່ງສວນຜັກບໍ່? ເບິ່ງສວນຜັກເຈົ້ານະ ທາງບ້ານນະ. ຮະ? ຍັງບໍ່ໄດ້ເກີດຊ້ຳ. ໂອ້ຍ ແລ້ວກັນພີ່ນ້ອງເນາະ. ເອົາ ເກັບແມ່ນີ້ ເກັບໄວ້ ມາກິນໄດ້ນີ້ ເກັບໄວ້ກິນນີ້ກໍໄດ້. ເຂົ້າເກັບໄວ້ເດີຫຼ້າເດີ. ກັນພີ່ນ້ອງເນາະ. ອັນນີ້ຈະໄດ້ມາຊິເອົາໄປກິນຊິດອກ ເອົາເກັບໄວ້ຢູ່ໃຫ້ອາເຈືອງສອງປີ້ງ ຄົນລະສອງປີ້ງພີ່ນ້ອງເນາະ. ເອົາ ເອົາເກັບໄວ້ເປັນລະເຂົ້ານີ້. ຊິໄປໃສ? ຊິໄປສວນມັນບໍ່ມື້ນີ້? ບໍ່ ຢູ່ເຮືອນ ຢູ່ເຮືອນ. ໃຊ່ ເພິ່ນວ່າພໍ່ຈະເປັນຫຍັງເຈົ້າ? ເປັນໄຂ້ ໄຂ້. ແບບຄືຄົນບໍ່ມີແຮງໂລດນະ. ມັນລົ້ມເດ້ ຈັກມັນລົ້ມຢູ່ໃສ. ອໍ ໂຕ ມັນ ມື້ອື່ນຊິໄປໂຮງໝໍ ມື້ນີ້ເບິ່ງສະພາບມັນກ່ອນ. ມື້ອື່ນຊິພາໄປໂຮງໝໍບໍ່ເນາະ? ມັນລົ້ມມື້ວານນີ້. ມັນລົ້ມຢູ່ປ່າ. ແລ້ວໄປລົ້ມຢູ່ໃສຈຶ່ງເຫັນ? ຢູ່ປ່າຫັ້ນ ມັນເມືອແຕ່ເຊົ້າຈົນຮອດແລງ 7 ໂມງກາງຄືນນີ້ ແບບມັນລົ້ມເດ້. ໂອ້ຍເນາະ ມັນຄືຄົນບໍ່ມີແຮງເລີຍ. ຈັກເປັນອີ່ຫຍັງ. ລາວບໍ່ໄດ້ກິນເຂົ້າບໍ່ຈັກປານນະ? ກິນ ກິນກັບຂ້ອຍແຕ່ເຊົ້າ ກິນແກງໜໍ່ໄມ້. ເພາະວ່າລາວໄປລົ້ມໃສບັດນີ້ ມີໃຜເຫັນລາວບັດນີ້? ລົ້ມຢູ່ເຮືອນສອງເທື່ອແລ້ວ. ໃຫ້ລາວພັກຜ່ອນແຫຼະ ບໍ່ຕ້ອງໃຫ້ລາວໄປສວນເດີບັດນີ້ເດີ. ບໍ່ໃຫ້ໄປ ແຕ່ມັນຢາກໄປ ຢາກເບິ່ງ. ເນາະ ເອົາ ໃສໄປເລາະເບິ່ງອັນສວນຜັກເຈົ້າ ເຂົ້າໄປເປັນນິໄສຫັ້ນ ເປີດປະຕູເຂົ້າມາເບິ່ງຢູ່ຫວາ. ໂອ້ຍ ພີ່ນ້ອງເນາະ ສວນຜັກກໍນ້ຳຫົດ ຍັງໄປຕັກນ້ຳຫ້ວຍອີກຊ່ວງນີ້. ໄປຕັກນ້ຳຫ້ວຍບໍ່ດຽວນີ້? ບົວກຳລັງແທງໜໍ່ແທງແໜງອອກມາພີ່ນ້ອງເນາະ. ຜັກບົວຫວຽດບໍ່ນ້ອງຊອນອັນນີ້? ຊາເລີຍຜັກບົວນີ້ອອກ. ບໍ່ຄືຜັກບົວບ້ານເຮົາເນາະ. ຜັກບົວຫົວໃຫຍ່ນະພີ່ນ້ອງເນາະ ຫອມໃຫຍ່ຫອມແຂກຫັ້ນແຫຼະ ຫອມຫວຽດ ອັນນີ້ເປັນຫອມແຂກ ຫົວກາງເນາະ ໃສ່ຍຳພໍດີຄັກເລີຍນີ້. ມີຜັກຫຍັງແດ່ນ້ອງຊອນ? ຜັກເບົາ. ຮະ? ຜັກເບົາ ຜັກ ຜັກຫຍັງເກາະ? ຜັກເບົາຕອນນັ້ນ. ອັນນີ້ຜັກຫຍັງເກາະ? ຜັກບົວ. ເອົ້າ ກ້ອງເປັນຫຍັງນີ້? ຜັກບົວເພິ່ນເອີ້ນ. ອັນນີ້ເດ້ຊະ? ບັດສະປອຍ. ບັດສະປອຍ ໜັກເຂົ້າໄປອີກບາດ. ຜັກຫຍັງບໍ່? ຜັກກາດແລ້ວນີ້. ເອີ ຜັກສະຫຼັດ. ແມ່ນຊະບໍ່ ຜັກສະຫຼັດ? ມັນບໍ່ແມ່ນຜັກສະຫຼັດນະ. ຜັກກາດບໍ່? ແມ່ນ ຜັກກາດ. ຜັກສະຫຼັດມັນຊິເປັນໜໍ່ແນວນີ້ບໍ່ນີ້ ພີ່ນ້ອງເນາະ. ໂອ້ ທາງໜ້າພວກເຈົ້າມີແຕ່ໄພ້ພີ່ນ້ອງເນາະ. ໂອ້ຍ ເຂົາເຝົ້າຕະຫຼອດຄືນ ຄູ່ຄືນເດ້. ອໍ ຄືນນີ້ກໍເຝົ້າຕອນນັ້ນແຫຼະ. ອໍ ມັນເປັນອັນນັ້ນພີ່ນ້ອງເນາະ ເປັນເຮືອນເຢັນວ່າຊັ້ນຊະເນາະ. ແມ່ຕູ້ເພິ່ນເສຍ ເພິ່ນກໍເລີຍມາເຝົ້າ. ໂດຍ ຊາວບ້ານເພິ່ນມາເຝົ້າ. ຈັກມື້ເພິ່ນເຝົ້າ? ຍັງເຝົ້າພໍ່ຕາລາວອີກ. ເຝົ້າພໍ່ຕູ້ລາວອີກ. ລາວກໍໄດ້ກິນເຂົ້າກິນນ້ຳຢູ່ບໍ່ເນາະ? ກິນ ກິນຄືກັນ ບາງມື້ກິນ ບາງມື້ບໍ່ໄດ້ກິນ. ຄູ່ມື້ ມື້ວານນີ້ກໍເຝົ້າໂຕນີ້ ຄືນນີ້ກໍເຝົ້າ ມັດອູ່ຫຼາຍຄົນ ແລ້ວວ່າຊ່ຳນີ້ເຂົາຈຶ່ງເມືອກ່ອນ ກາງຄືນເຂົາຈຶ່ງມາໃໝ່ ໂຕມາຊ່ວງແລງໆ ໂຕເຫັນລົດຄົນ. ຄັນເວົ້າຂ້ອຍຂີ້ໂມ້ ຂ້ອຍຂີ້ຕົວະເຈົ້າ. ຊ່ວງປະມານຊ່ຳນີ້ໝົດເຂົາເມືອ. ໂອ້ ສະເພາະອ້າຍເຂົ້າມາເຫັນເພິ່ນຜູກເປຕິດໄອ້ໃສ່ຕົ້ນໝາກກ້ວຍຕົ້ນໂຕຕົ້ນໂຕນຢູ່ເນາະ. ໂດຍ. ຄືເພິ່ນມາເຝົ້ານີ້ເນາະ. ໂດຍ. ແມ່ຕູ້ເພິ່ນເສຍແລ້ວບໍ່ມີຄົນຢູ່ນຳເພິ່ນເນາະ. ໂດຍ ເລີຍມາຫຼິ້ນແມ່ນນຳເຂົາ. ນີ້ນະ ຜູກອູ່ຢູ່ຕົ້ນກ້ວຍເນາະ ນອນນີ້ເລີຍໄດ໋. ເບິ່ງເຂົານອນຈັກໄດ້ອາທິດແລ້ວ ເບິ່ງນີ້ຕົ້ນກ້ວຍຂ້ອຍຈົນເປັນລອຍແຜໝົດ ມັດໃສ່ອູ່ຕະຫຼອດ. ໂອ້ ນີ້ກໍຍັງເຂົານອນເດ້ ຊ່ວງແລງໆພຸ້ນເຂົານອນ. ຈົນແປນເນາະ. ຊ່ວງແລງໆ ແລ້ວເຂົາກໍນອນຢູ່ພຸ້ນ ເຂົາຫຼິ້ນໄພ້ຢູ່ພຸ້ນ. ໂຕະຢູ່ພຸ້ນ. ເຂົາເປີດແສງໄຟ ຫຼິ້ນຂາຈົນເຈັບໝົດນີ້ ແຈ້ງ ຫຼິ້ນສັບບັກຫົວເຂົ່າ. ສັບບັກຫົວເຂົ່ານັ້ນ ນີ້ຄຸກນັ້ນເດ້ ໄດ້ລົບກໍຄຸກຂາ. ຫາກບໍ່ໄດ້ຫຼິ້ນເອົາເງິນເອົາຄຳດອກເນາະ. ໂດຍ. ເນາະ ເອົາຫຼິ້ນເອົາອັນ ຫຼິ້ນເອົາມ່ວນຊື່ໆ ພີ່ນ້ອງ ເພາະບໍ່ເຫງົາ ເພາະວ່າມາເຝົ້າຄົນເຈັບຄົນປ່ວຍເດ້ພີ່ນ້ອງເນາະ. ໂດຍ. ຕູ້ພໍ່ເພິ່ນຂຶ້ນໄປນອນພັກຢູ່ເທິງເຮືອນແລ້ວພີ່ນ້ອງເນາະ ບໍ່ກວນເພິ່ນດອກພີ່ນ້ອງເນາະ ເພາະວ່າໃຫ້ເພິ່ນພັກຜ່ອນກ່ອນເນາະ. ອາເຈືອງຍັງບໍ່ມາ ອາເຈືອງເນາະ. ໂດຍ. ວ່າອາເຈືອງໄປໃສເດ້ ອາເຈືອງນີ້ເນາະ. ເຮີບ ລົດຫຍັງອັນນີ້ ລົດໄຟຟ້າໄດ໋ນີ້ເນາະ. ແຕ່ພໍມາແລ້ວບໍ່ເຫັນຕຽງໃນຕາລາງເຮືອນເຈົ້າ ໄປໃສວະ? ຕຽງຢູ່ພຸ້ນ. ອໍ ນ້ອງເພິ່ນເອົາໄປໄວ້ພຸ້ນ. ໃຫ້ເຂົາໃຊ້ແດ່ ໃຫ້ເຂົາໄປເພິ່ນໃຊ້ ພໍໄດ້ເຂົາໄດ້ສະບາຍແດ່. ນ້ຳຕ້ອງບໍ່ມີເລີຍບໍ່ ນ້ອງສອນນີ້? ບໍ່ມີ. ພຸ້ນ ລູກລາວກໍມາແລ້ວ. ນ້ຳບໍ່ມາພີ່ນ້ອງເອີຍ. ມາ ເດ້ຫັ້ນ. ມາດຽວມັນກໍຢຸດອີກຈັກໜ້ອຍ. ເປີດໄວ້ໂລດນ້ອງສອນເອີຍ ມັນໄຫຼຊະນີ້ກໍໄດ້ຢູ່. ນ້ຳບໍ່ຄ່ອຍໄຫຼພີ່ນ້ອງຊ່ວງນີ້ ໂອ້ຍ ເປັນຫຍັງເດ້ເນາະ. ຕາຍ ນ້ຳໃນຂ້າງໃນນະກໍບໍ່ມີຈັກດີ້. ໄດ້ບໍ່ບາດນີ້? ໄດ້. ເປີດໄດ້ສ່ຳນີ້ແລ້ວ ເພິ່ນໜ້າຊິສ້ອມໄດ້ແລ້ວບາດນີ້. ສາມມື້ມາເທື່ອໜຶ່ງ. ສາມມື້ມາເທື່ອໜຶ່ງ. ມັນໃຫ້ພັກກູຫ່ຽວໆກ່ອນ ມັນຈຶ່ງມາອີກ. ພັກຫ່ຽວແລ້ວມັນຈຶ່ງມາ. ຂ້ອຍໄປເອົານ້ຳຢູ່ຫ້ວຍຕະຫຼອດຕັກ. ລືມປິດຮົ້ວແລ້ວ ໄປປິດຮົ້ວ. ພຸ້ນ ເຈົ້າຫົດຜັກແຕ່ລະມື້ນີ້ໄປເອົານ້ຳຢູ່ຫ້ວຍພຸ້ນບໍ່ນີ້? ນີ້ເດ້ ລົງບ່ອນທີ່ເຮົາໄປເອົາບ່ອນນັ້ນເດ້. ໄປບ່ອນອັນ ບ່ອນທີ່ເຮົາໄປເອົານ້ຳມາໃຫ້ຊ່າງເພິ່ນເຮັດເທພື້ນນີ້ເນາະ. ໂດຍ. ເອົາ ພີ່ນ້ອງເນາະ. ຍາມມື້ແລງນີ້ຈັກໂມງເພິ່ນມານີ້ ນ້ອງສອນນີ້? 5 ໂມງ. 5 ໂມງແລງນີ້ຄົນກໍມາເຕັມນີ້ເລີຍ. ໂດຍ 5 ໂມງ 6 ໂມງ ປະມານ 10 ຄົນ 20 ຄົນ. ໂອ້ 10 ຄົນ 20 ຄົນ. ເຂົາຕັ້ງເປັນກຸ່ມເດ້. ມື້ຄືນນີ້ກຸ່ມເຮົານອນ ມື້ອື່ນນີ້ກຸ່ມເຂົາ. ແບບໜ່ວຍເດ້ ສີ່ໜ່ວຍເດ້. ສີ່ໜ່ວຍ ຜັດກັນຢູ່. ຜູ້ໜຶ່ງໜ່ວຍນີ້ ຜູ້ໜຶ່ງ ໜ່ວຍໜຶ່ງນັ້ນຮອດ 10 ຄົນ ຄົນມາຢູ່. ໂອ້ ໜ່ວຍລະ 10 ຄົນພຸ້ນ. 10 20 ເປັນບາງຄົນ. ຊາວບ້ານເພິ່ນມາເຝົ້າພີ່ນ້ອງເນາະ. ໂດຍ. ມາຊ່ອຍກັນວ່າຊັ້ນຊະ. ມາເຝົ້າແລ້ວ ລາວແບບລູກຫຼານບໍ່ໄດ້ໄປຫາປານໃດ ແຕ່ລາວຕາຍໝົດສາມມື້ສີ່ມື້ນີ້ແລ້ວ. ບໍ່ໄດ້ໄປຫາລາວ. ລູກຫຼານບໍ່ໄດ້ມາຫາບໍ່ ຕັ້ງແຕ່ສາມມື້ສີ່ມື້ນີ້? ໂດຍ. ເຫຼືອແຕ່ຜູ້ເປັນຜົວເນາະ. ນີ້ ນີ້ຫາກໍມາມື້ນີ້. ເນາະ ຄືວ່າແຫຼະພີ່ນ້ອງເນາະ ຍາດຕິພີ່ນ້ອງກໍບໍ່ໄດ້ມີເນາະ ມີກໍມີລູກໄປຢູ່ນຳຜົວ. ແຕ່ຊຸມເຮົາຢູ່ຕິດກັນເດ້ ເຮັດເລີຍບໍ່ປະກັນ. ຢູ່ຕິດກັນກໍເລີຍເບິ່ງກັນແທນເນາະ. ສຸດທ້າຍກໍໄດ້ເພິ່ງພາຊາວບ້ານເນາະ ລູກເຕົ້າເຫຼົ່າກໍ ກໍເພື່ອຊິມາຫາເທື່ອໜຶ່ງກໍບໍ່ແມ່ນງ່າຍ. ຖ້າວ່າເພິ່ນມີລູກຜູ້ຍິງນີ້ຈັ່ງຊີ້ເນາະ ນ້ອງສອນ ຈັ່ງຊີ້ເນາະ. ຖ້າວ່າລູກຜູ້ຍິງເພິ່ນຊິມີແຕ່ຈັ່ງຊີ້ເນາະ ຖ້າລູກຜູ້ຊາຍນີ້ຊິຢູ່ນຳພໍ່ນຳແມ່ ເບິ່ງພໍ່ເບິ່ງແມ່. ເຂົາຈຶ່ງຊ່ອຍເຫຼືອ. ອັນນີ້ເປັນລູກຜູ້ຍິງໂລດ ໄປຢູ່ເຮືອນຜົວແລ້ວກໍບໍ່ໄດ້ມາເລີຍບາດນີ້ເນາະ. ອັນນີ້ເດ້ຊະ ເພິ່ນນີ້ເດ້. ໂອ້ ໝູ່ບ້ານນີ້ເພິ່ນນີ້ເພິ່ນ ເພິ່ນເຮັດຫຍັງນ້ອງສອນນະ? ເຂົາຂຶ້ນມາພຸ້ນ. ເນາະ. ເຂົາຂຶ້ນມາພຸ້ນ. ພິ່ນຊິເຮັດຫຍັງກັບນ້ອງຈອນນີ້? ເພິ່ນຊິຂຶ້ນໄປເບິ່ງມື້ນີ້ນະ. ຕາຍແລ້ວ. ຫຶ? ຕາຍແລ້ວ. ຕາຍແລ້ວ. ເສຍແລ້ວ. ເສຍແລ້ວ. ເສຍໄປແລ້ວເນາະ. ໂອ້ຍ ຕົກໃຈເດ້ຂ້ອຍ. ລູກຫຼານມາເບິ່ງກັນ. ເສຍແລ້ວ. ຕາຍແລ້ວ. ໂອ້ຍເນາະ ຕາຢ້ານເດ້ພີ່ນ້ອງເນາະ. ອັນນັ້ນລູກລາວບໍ່? ບໍ່ໃຊ່ ລູກລາວບໍ່ນີ້? ເອົາມາເຕັ້ນເລືອດຮະ ໄປເຢາະ ໄປ ເຮົາກະພາກັນນັ່ງກິນເຂົ້າເຝົ້າເພິ່ນຢູ່ນອກເນາະ. ໂອ້ ເວົ້າມາແລ້ວຂົນລຸກພີ່ນ້ອງເນາະ. ຕາກະບາບເນາະພີ່ນ້ອງເນາະ. ພໍດີອັນລູກຫຼານເພິ່ນມີແຕ່ຜູ້ຍິງ ຜູ້ທີ່ມາຜູ້ຍິງ ຜູ້ອັນລູກລາວບໍ່ນະ? ບໍ່ແມ່ນ ຫຼານ ຫຼານຊື່ໆ. ລູກລາວຍັງບໍ່ໄດ້ມາໃກ້ເລີຍບໍ່? ລູກລາວມາຄືກັນ ຕັ້ງແຕ່ແມ່ລາວເສຍກໍບໍ່ໄດ້ມາອີກເລີຍ ບໍ່ໄດ້ມາອີກເລີຍ. ແບບລູກລາວບໍ່ແມ່ນລູກຈິງ ແບບລູກແບບ ອໍ ລູກລ້ຽງຊື່ ພີ່ນ້ອງເນາະ. ລູກຜູ້ຕິດເມຍວ່າຊັ້ນຊະ. ລູກແບບ ລູກຢູ່ຂ້າງພໍ່ ຢູ່ຂ້າງແມ່ເດ້. ເພິ່ນເສຍຮຽບຮ້ອຍພີ່ນ້ອງເນາະ. ໄປຊ່ອຍ ແກ້ບໍ່ໄດ້ ເຮົາກໍໄດ້. ນັ້ນລູກເຕົ້າເຂົາເຈົ້າກໍຍັງບໍ່ຢູ່ພີ່ນ້ອງເນາະ. ໂອ້ຍ ເສຍແລ້ວ ຕາຍແລ້ວ. ໂອ້ ຕາຢ້ານເນາະ. ຮຽບຮ້ອຍພີ່ນ້ອງເນາະ. ໂອ້ຍ ຂ້ອຍລະຂົນລຸກໝົດ. ຂົນລຸກແລ້ວ ວ່ານັ່ງກິນເຂົ້າຢູ່ນີ້ສອງຄົນກັບນ້ອງຊອນພີ່ນ້ອງເນາະ. ເອົາ ນີ້ເດ້ ເບິ່ງ ເຈົ້າກໍເບິ່ງແຍງພໍ່ເຈົ້າເດີ ເຈົ້າເດີ ບໍ່ຕ້ອງປະເພິ່ນຢູ່ຜູ້ດຽວ ຊວນພໍ່ໄປກໍຢ່າ. ຢ່າລາວຢາກລຸກຂີ້ລຸກຍ່ຽວເຂົ້າຫ້ອງນົງຫ້ອງນ້ຳຫັ້ນແຫຼະ. ພໍ່ຂ້ອຍລົ້ມສອງເທື່ອນີ້ບາດ ບາດໂດນໜ້າລາວ ລົ້ມເດ້. ລາວນອນພັກກ່ອນເນາະ. ເຖົ້າແລ້ວ ຈ່ອຍກໍຈ່ອຍ. ນີ້ແຫຼະ ຊີວິດຄົນເຮົາກໍສຸດແຕ່ຊ່ຳນີ້ແຫຼະເນາະ. ຕາຍແລ້ວກໍແລ້ວ ໄດ້ເຫັນໜ້າອີກ. ເອົ້າເນາະ ນ້ອງອາເຈືອງກໍບໍ່ຢູ່ຊ້ຳບາດນີ້. ໂດຍ ໄປເປັນອັນນ່າ ນ້ອງຊອນ ໄດ້ໄປກ່ອນເນາະ. ໂດຍ ສະບາຍດີເດີ. ໂດຍ ເບິ່ງແຍງຕູ້ພໍ່ດີໆເດີ. ໂດຍ ມາຕື່ມມາເນາະ ໃຫ້ລາວອັນ ລາວເຂົ້າຫ້ອງນ້ຳແຫຼະ ຢ້ານລາວເຂົ້າຫ້ອງນ້ຳບໍ່ໄດ້. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ ຂໍໂຕລ່ຳລາແລ້ວພີ່ນ້ອງເນາະ. ເອົາ ພາກັນນັ່ງກິນເຂົ້າເຝົ້າເພິ່ນເສຍ ມື້ກີ້ນີ້ກໍໄດ້ເນາະ ບໍ່ຮູ້ວ່າເພິ່ນເສຍພີ່ນ້ອງເນາະ. ໂອ້ຍ ເວົ້າມາແລ້ວກໍຢ້ານນິດໜ້ອຍເນາະ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ເຮົາກໍຢູ່ຄົນລະໂລກກັນ. ເປັນເລື່ອງທຳມະຊາດ ວຽນວ່າຍຕາຍເກີດ ວ່າຊັ້ນຊະ. ໄປ ພົບພໍ້ກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ເຮົາເພິ່ນຂໍໂຕລາລົງແລ້ວພີ່ນ້ອງເນາະ. ສະບາຍດີເຈົ້າ.